ມັນມາແລ້ວມື້ນີ້ ໄດ້ກະຮອກສອງໂຕແລ້ວ. ປົກກະຕິມາມີສູ້ໄດ້. ນີ້ທ່ານຜູ້ຊົມ ໄດ້ສອງໂຕເລີຍນີ້. ຄິດວ່າໂຕດຽວ ເຫັນບໍ່? ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ. ມື້ນີ້ບ່າວແກ້ວໄດ້ຂຶ້ນມາພູອີກເທື່ອໜຶ່ງເນາະ ຫຼັງຈາກຫ່າງຫາຍກັນມາດົນເນາະ. ມື້ນີ້ຊິຂຶ້ນຫາກິນຢູ່ເທິງພູ ບໍ່ຮູ້ວ່າຊິໄດ້ຫຼືບໍ່ ຕ້ອງຕິດຕາມຊົມເບິ່ງເນາະທ່ານຜູ້ຊົມ. ຕອນນີ້ກຳລັງເດີນທາງແລ້ວນີ້. ທ່ານຜູ້ຊົມ ຂ້າງໜ້າມີກະຮອກ. ດຽວ ທ່ານຜູ້ຊົມ ຕົ້ນໄມ້ຕົ້ນນັ້ນບັງ ມີສຽງກະຮອກ ມັນແລ່ນຂຶ້ນຢູ່ນະ. ເຫັນໂຕໜຶ່ງທ່ານຜູ້ຊົມ ກະຮອກແລ່ນຂຶ້ນ. ດຽວເຮົາຈະໄປລັດຍິງເນາະ ຕ້ອງຕິດຕາມຊົມວ່າຊິໄດ້ຫຼືບໍ່. ມາແລ້ວທ່ານຜູ້ຊົມ ຍິງກະຮອກບາດໜຶ່ງໄດ້ສອງໂຕ ຕົກລົງມາສອງໂຕເລີຍ. ໂຕໜຶ່ງເຫັນແລ້ວ ໂຕໜຶ່ງຈັກໄປໃສ. ມາແລ້ວ ມາແລ້ວ ຍິງບາດໜຶ່ງຖືກສອງໂຕທ່ານຜູ້ຊົມ ໄດ້ສອງໂຕເລີຍ. ຍິງບາດໜຶ່ງໄດ້ສອງໂຕ ໂຕໜຶ່ງຢູ່ພຸ້ນ ເຫັນບໍ່ຫາງມັນ? ເຫັນແຕ່ຫາງມັນ ໄດ້ສອງໂຕເລີຍ. ໄດ້ກະຮອກມາສອງໂຕເນາະ ໂຕໜຶ່ງຢູ່ນີ້ ໂຕໜຶ່ງຢູ່ນີ້. ຍິງບາດໜຶ່ງຕົກສອງໂຕເລີຍທ່ານຜູ້ຊົມ ເຫັນບໍ່? ຄິດວ່າໂຕດຽວ ເຫັນບໍ່? ນີ້ທ່ານຜູ້ຊົມ ໄດ້ສອງໂຕເລີຍນີ້ ບ່ອນດຽວນີ້ ເຫັນບໍ່? ກະຮອກ ມັນມາແລ້ວມື້ນີ້ ໄດ້ກະຮອກສອງໂຕແລ້ວ. ປົກກະຕິມາມີສູ້ໄດ້ເດ້ ມື້ນີ້ມາຫາໄດ້ ມາແລ້ວສອງໂຕ. ໂອເຄ ຕອນນີ້ມາຮອດຕີນພູແລ້ວເນາະ ດຽວເຮົາຈະຂຶ້ນໄປຢາມແຮ້ວເນາະ ຢາມແຮ້ວອ້າຍເນາະ ອ້າຍເຮັດແຮ້ວຢູ່ເທິງ. ດຽວຕິດຕາມຊົມເບິ່ງເນາະ. ນີ້ທ່ານຜູ້ຊົມ ຈະເປັນແຮ້ວໝູປ່າເນາະ. ບໍ່ລັນ ມີລາງດຽວທ່ານຜູ້ຊົມ ເຫັນບໍ່? ມັນຈະເປັນຂຸມ ນີ້ແຫຼະທ່ານຜູ້ຊົມ ນີ້ກະແໜງແກ້ມແດງ ນີ້ ໄດ້ແລ້ວ ໄດ້ແລ້ວທ່ານຜູ້ຊົມ ເຫັນບໍ່? ມັນມາ ນີ້ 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 ໄດ້ແລ້ວ ໄດ້ແລ້ວ. ນີ້ທ່ານຜູ້ຊົມ ກະແໜງແກ້ມແດງ ມານີ້ແຫຼະນີ້ ໄດ້ແລ້ວ ໄດ້ແລ້ວ. ຍິງນົກທ່ານຜູ້ຊົມ ບໍ່ຮູ້ວ່າຖືກຫຼືບໍ່ ຍິງໄກເນາະ ບໍ່ຮູ້ວ່ານົກນີ້ ຖືກທ່ານຜູ້ຊົມ. ບໍ່ຮູ້ວ່ານົກຫຍັງເນາະ. ໄດ້ແລ້ວທ່ານຜູ້ຊົມ ນົກເນາະ. ບັນຍາກາດຢູ່ປ່າຢູ່ດົງພີ່ນ້ອງ ຢູ່ເທິງພູເນາະ. ຕອນນີ້ເວລາ 3 ໂມງ. ຕອນນີ້ກຳລັງເດີນທາງກັບເນາະທ່ານຜູ້ຊົມ. ມີນົກເລີຍທ່ານຜູ້ຊົມ. ນົກກະໂຄບເນາະ. ໄດ້ລະ. ນີ້ທ່ານຜູ້ຊົມ ເປັນນົກສະໂຄບເນາະ ໄດ້ລະ ໄດ້ແລ້ວ ໄດ້ແລ້ວ. ອ້າວ ທ່ານຜູ້ຊົມ ຕອນນີ້ກໍໄດ້ອອກມາຮອດທົ່ງນາແລ້ວເນາະ ຫຼັງຈາກລົງຈາກພູ. ຕອນນີ້ກຳລັງຊິເດີນທາງກັບຖຽງນາເນາະ. ມາຮອດນີ້ແລ້ວນີ້ ອ້າວ ທ່ານຜູ້ຊົມ ຕອນນີ້ກະໃກ້ຮອດຖຽງນາແລ້ວເນາະ ມາຮອດນາອ້າຍແລ້ວນີ້. ພຸ້ນແຫຼະ ກະນີ້ມາແຕ່ຕີນພູພຸ້ນແຫຼະ ຕອນນີ້ມາຮອດນາແລ້ວ ໄລ່ແບ້ກັບເລີຍນີ້. ນີ້ຖຽງນາເນາະທ່ານຜູ້ຊົມ ມີແບ້ພ້ອມ ລ້ຽງແບ້ໄວ້. ນີ້ບັນຍາກາດ ນາຢູ່ດົງເດີນີ້ເດີ ຢູ່ແຕ່ດົງເດີນານີ້ ບໍ່ແມ່ນຢູ່ແຖວບ້ານ. ໃກ້ຮອດຖຽງແລ້ວ ນີ້ທ່ານຜູ້ຊົມ ຮອດຖຽງນາເປັນທີ່ລຽບຮ້ອຍແລ້ວ. ແສງໂຊລາເຊວ ອັນເກັບແສງຖຽງ. ມານີ້ລ້ຽງໄວ້ນີ້ເລີຍ ມີໄດ້ກັບບ້ານເລີຍ. ໄດ້ຫຼາຍເຕີບທ່ານຜູ້ຊົມ ໄດ້ກະຮອກສອງໂຕ ກະໄນແກ້ມແດງໂຕໜຶ່ງ ແລ້ວກະນົກສອງໂຕເນາະ. ນີ້ທ່ານຜູ້ຊົມ ໄດ້ປະມານສີ່ຫ້າໂຕເນາະ ກະຮອກສອງໂຕ ນົກສອງ ກະໄນແກ້ມແດງໂຕໜຶ່ງ ໝານໆ ມື້ນີ້ ນີ້ ພໍແກງພໍລາບແລ້ວນີ້ ກິນກຸ້ມຮອດສີ່ຫ້າມື້ພຸ້ນນີ້ ໝານໆ ແລ້ວພີ່ນ້ອງເອີຍ. ມາພີ່ນ້ອງ ກິນເຂົ້າເດີ ມາກິນເຂົ້າທ່ານຜູ້ຊົມ. ນ້ອງແບ້ເນາະ ອັນນີ້ແບ້ໄດ້ລູກ ແຈ່ວ ແລ້ວກະມີໝາກແຕງຜັກ ແລ້ວກະມາແຕ່ຫາກິນນີ້ແຫຼະນີ້ ຫາກະຊິ ກິນເຂົ້າ ກິນເຂົ້າທ່ານຜູ້ຊົມ ເຂົ້າເນາະ ມື້ນີ້ຢາກກິນເຂົ້າລະ. ນີ້ທ່ານຜູ້ຊົມ ກະຮອກ ກະແຕ ນົກ ນີ້ ນີ້ ຄອກ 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 ນົກສອງໂຕ ຈະເປັນກະຮອກເນາະ. ນີ້ຄືກະຮອກນະທຸກຄົນ ໝານໆ ແລ້ວມື້ນີ້ນະ ເຂົາຈະມາເອົາໄວ້ຢູ່ນີ້ນະ ນີ້. ໄດ້ຫຍັງປານນີ້ ນີ້ ເອົາໄວ້ກິນມື້ອື່ນມື້ຮືນະນີ້ ຕ້ອງເອົາໄວ້ແບບນີ້ຢູ່ຖຽງໄຮ່ຖຽງນາ ມັນຈະບໍ່ເນົ່າບໍ່ເໝັນເນາະທ່ານຜູ້ຊົມ. ເອົາໄວ້ລຽບຮ້ອຍແລ້ວນີ້ ເບິ່ງເດີ ນີ້ເນາະ ເຮົາໄດ້ເຮົາກະຈະປະໄວ້ແບບນີ້ເນາະ ແລ້ວຈະຫຼົກ ຫຼົກແລ້ວກະມາຍ່າງໄຟໄວ້ກິນເນາະ ເວລາມາໄຮ່ມານາກະໄດ້. ນີ້ແຫຼະ ຄລິບນີ້ກະບໍ່ມີຫຍັງຫຼາຍນະທ່ານຜູ້ຊົມ ກະຢາກຝາກທຸກຄົນເຂົ້າໄປກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ຄລິບນີ້ກະຂໍຈົບພຽງເທົ່ານີ້ ຂໍຂອບໃຈ.